ສະບາຍດີ, ຄລິບນີ້ຈະມາສອນວິທີລົງທະບຽນ ຫຼື ສະໝັກບັນຊີຊື້ຂາຍຫຸ້ນລາວຜ່ານແອັບ BCL One ດ້ວຍຕົວເອງ ໂດຍທີ່ເຮົາບໍ່ຕ້ອງເຂົ້າໄປໃນທະນາຄານເນາະ. ເຊິ່ງທີ່ຜ່ານມາແມ່ນການທີ່ເຮົາຈະເປີດບັນຊີຊື້ຂາຍຫຸ້ນນັ້ນເປັນອີ່ຫຍັງທີ່ມັນຫຍຸ້ງຍາກ ແລະກະມີຫຼາຍຂັ້ນຕອນ ເພາະວ່າຕ້ອງໄດ້ໄປເປີດບັນຊີຢູ່ຕະຫຼາດຫຼັກຊັບ ເຊິ່ງວ່າຕະຫຼາດຫຼັກຊັບຢູ່ຕ່າງແຂວງກໍບໍ່ມີເນາະ, ມີແຕ່ຢູ່ນະຄອນຫຼວງປະມານນັ້ນ. ແລະກະແອັບພລິເຄຊັນເນາະ ທີ່ໃຊ້ໃນການຊື້ຂາຍຫຸ້ນກໍຍັງເຂົ້າເຖິງຍາກພໍສົມຄວນ ໂດຍສະເພາະແມ່ນບຸກຄົນທົ່ວໄປ ແລະກະຄົນທີ່ຢູ່ຕ່າງແຂວງ. ແຕ່ວ່າປັດຈຸບັນແມ່ນເພິ່ນເປີດໃຫ້ລົງທະບຽນຜ່ານແອັບ BCL One ດ້ວຍຕົວເອງໄດ້ແລ້ວ. ພຽງແຕ່ເຮົາມີບັນຊີທະນາຄານ ແລະ ບັດປະຈຳຕົວ ກໍສາມາດເປີດບັນຊີຫຸ້ນໄດ້ແລ້ວ. ເຊິ່ງຈະມີຂັ້ນຕອນແນວໃດ ເຮົາໄປສະໝັກພ້ອມກັນໄດ້ເລີຍ. ກ່ອນອື່ນກໍໃຫ້ທຸກຄົນເຂົ້າມາທີ່ໃນແອັບ BCL One ເນາະ, ແລ້ວທຸກຄົນຈະເຫັນໄອຄອນທີ່ເຂົາເຈົ້າຂຽນວ່າຊື້ຂາຍຫຸ້ນເນາະ ຢູ່ແຈເບື້ອງຊ້າຍມືທາງລຸ່ມຫັ້ນ. ໃຫ້ທຸກຄົນກົດໄອຄອນຕົວນີ້ໄປເລີຍ. ໂອເຄ ຫຼັງຈາກທີ່ເຂົ້າມາໃນໜ້າຕ່າງຂອງບັນຊີຫຸ້ນ ຫຼືວ່າຕະຫຼາດຫຼັກຊັບລາວເນາະ, ກໍຈະເຫັນບໍລິສັດຕ່າງໆທີ່ເຂົາເຈົ້າເຂົ້າຮ່ວມໃນຕະຫຼາດຫຸ້ນລາວ ກໍຈະມີຫຼາຍຢູ່ເນາະ. ເຊິ່ງຂັ້ນຕອນການເປີດບັນຊີແມ່ນໃຫ້ທຸກຄົນກົດໄປທີ່ບ່ອນບັນຊີເນາະ, ໄອຄອນບັນຊີຢູ່ແຈເບື້ອງຂວາມືທາງລຸ່ມຫັ້ນ. ເຊິ່ງມື້ນີ້ເຮົາຍັງບໍ່ທັນມີບັນຊີຫຼັກຊັບເນາະ, ສະນັ້ນທ່ານໃດທີ່ມີກໍສາມາດທີ່ຈະໃສ່ເລກບັນຊີ ແລະກະລະຫັດຜ່ານບັນຊີຫຼັກຊັບ ຫຼື ບັນຊີຫຸ້ນຂອງເຮົາ ແລ້ວກໍເຂົ້າສູ່ລະບົບໄດ້ເລີຍ. ແຕ່ວ່າໃນຄລິບນີ້ເຮົາຈະມາສາທິດຕັ້ງແຕ່ເລີ່ມຕົ້ນໄປເລີຍ ກໍຄືລົງທະບຽນໃໝ່ເນາະ, ກໍຄືເປີດບັນຊີໃໝ່ວ່າຊັ້ນຊະ. ກໍກົດໄປທີ່ບ່ອນລົງທະບຽນໃໝ່ເນາະ. ຫຼັງຈາກນັ້ນແມ່ນໃຫ້ທຸກຄົນເລືອກເອົາບັນຊີທະນາຄານທີ່ເຮົາຈະໃຊ້ໃນການເປີດບັນຊີຫຸ້ນເນາະ, ເຊິ່ງຖ້າຫາກວ່າທ່ານໃດມີຫຼາຍບັນຊີມັນກໍຈະຂຶ້ນມາເນາະ, ເພິ່ນຈະເອົາແຕ່ບັນຊີເງິນກີບມັນຂຶ້ນມາ. ກໍສາມາດທີ່ຈະເລືອກໄດ້ເນາະວ່າເຮົາຈະໃຊ້ບັນຊີໃດໃນການເປີດບັນຊີຫຼັກຊັບ. ຈາກນັ້ນໃນໜ້ານີ້ແມ່ນມັນຈະດຶງເອົາຂໍ້ມູນຈາກບັນຊີທະນາຄານຂອງເຮົາມາເລີຍເນາະ, ທຸກຢ່າງ ບໍ່ວ່າຈະເປັນຊື່ ນາມສະກຸນ ວັນເດືອນປີເກີດເນາະ ແລ້ວກະເພດ ສັນຊາດ ຫຍັງ ປະເທດຫຍັງຕ່າງໆ, ເຮົາກໍມີແຕ່ກົດຕໍ່ໄປໄດ້ເລີຍເນາະ. ຈາກນັ້ນແມ່ນມັນຈະໃຫ້ເຮົາຢືນຢັນຕົວຕົນເນາະ, ເຊິ່ງການຢືນຢັນຕົວຕົນກໍສາມາດທີ່ຈະໃຊ້ເປັນເອກະສານປະຈຳຕົວ ຫຼື ໜັງສືພາສປອດຢ່າງໃດຢ່າງໜຶ່ງ, ແຕ່ວ່າໃນຄລິບນີ້ຂ້ອຍໃຊ້ເປັນບັດປະຈຳຕົວເນາະ. ເຮົາກໍໃສ່ເລກທີ່ເອກະສານຂອງເຮົາ ແລ້ວກໍວັນທີອອກ ວັນທີໝົດອາຍຸຂອງບັດປະຈຳຕົວເນາະ. ຫຼັງຈາກນັ້ນກໍອັບໂຫຼດຮູບບັດປະຈຳຕົວຂອງເຮົາໄປ. ຫຼັງຈາກທີ່ເຮົາໃສ່ຂໍ້ມູນທຸກຢ່າງແລ້ວ, ຖ້າຫາກວ່າຂໍ້ມູນຂອງເຮົາຖືກຕ້ອງເນາະ, ກໍສາມາດທີ່ຈະກົດຕໍ່ໄປໄດ້ເລີຍ. ໂອເຄ ຫຼັງຈາກນັ້ນມັນຈະໃຫ້ເຮົາໃສ່ຂໍ້ມູນຕິດຕໍ່ເນາະ, ກໍເຮົາກໍໃສ່ຂໍ້ມູນຕິດຕໍ່ປັດຈຸບັນຂອງເຮົາ, ບໍ່ວ່າຈະເປັນເບີໂທລະສັບ Gmail ເນາະ ແລ້ວກະທີ່ຢູ່ປັດຈຸບັນ. ສຳລັບທ່ານໃດທີ່ຢູ່ຕ່າງແຂວງແລ້ວມາອາໄສຢູ່ໃນນະຄອນຫຼວງ ຫຼືວ່າຕ່າງແຂວງ ກໍສາມາດທີ່ຈະໃສ່ທີ່ຢູ່ປັດຈຸບັນທີ່ເຮົາອາໄສຢູ່ໄດ້ເລີຍເນາະ, ໂດຍທີ່ບໍ່ຈຳເປັນຕ້ອງໃສ່ຕາມບັດປະຈຳຕົວກໍໄດ້ໂຕນີ້. ຂໍ້ມູນຕິດຕໍ່ກໍລະນີສຸກເສີນ ກໍຄືເຮົາໃສ່ເປັນຂອງພໍ່ແມ່ພີ່ນ້ອງ ຫຼືວ່າຍາດພີ່ນ້ອງທີ່ເຮົາໃກ້ຊິດເນາະ. ຈາກນັ້ນເຮົາກໍກົດຕໍ່ໄປ. ໜ້ານີ້ມັນກໍຈະໃຫ້ເຮົາອ່ານຂໍ້ມູນ ຂໍ້ກຳນົດເງື່ອນໄຂຕ່າງໆເນາະ ວ່າເຮົາຈະຊື້ຂາຍຫຸ້ນຈະມີລະບຽບຫຼັກການຈັ່ງໃດແດ່, ເຮົາກໍສາມາດທີ່ຈະອ່ານເພີ່ມໄດ້. ໂອເຄ ຫຼັງຈາກທີ່ເຮົາອ່ານຂໍ້ມູນທຸກຢ່າງຮຽບຮ້ອຍແລ້ວ, ເຮົາກໍກົດລົງລາຍເຊັນບ່ອນນີ້. ສາມາດທີ່ຈະໃຊ້ເປັນນິ້ວມືຂອງເຮົາເຊັນ ຫຼືວ່າຈະໃຊ້ເປັນປາກກາກໍໄດ້ ສຳລັບທ່ານໃດທີ່ມີປາກກາຢູ່ໃນໂທລະສັບເນາະ. ຫຼັງຈາກທີ່ເຮົາເຊັນລາຍເຊັນແລ້ວ ກໍກົດຕິກຍອມຮັບເງື່ອນໄຂຢູ່ລຸ່ມຫັ້ນ ແລ້ວກົດຕໍ່ໄປໄດ້ເລີຍ. ໂອເຄ ຕອນນີ້ເຮົາກໍໄດ້ສົ່ງຂໍ້ມູນການລົງທະບຽນບັນຊີຫຸ້ນຂອງເຮົາສຳເລັດແລ້ວເນາະ, ກໍຄືເຮົາໄດ້ສະໝັກບັນຊີຊື້ຂາຍຫຸ້ນລາວຜ່ານແອັບ BCL One ໄດ້ເປັນທີ່ຮຽບຮ້ອຍແລ້ວ. ຈາກນັ້ນມັນຈະທຳການກວດສອບເນາະ ທາງບໍລິສັດ ຫຼືວ່າທາງ BCL KT ເຂົາເຈົ້າຈະທຳການກວດສອບ. ຖ້າຫາກວ່າຂໍ້ມູນຂອງເຮົາຜ່ານ ເຂົາເຈົ້າຈະຕິດຕໍ່ຫາພາຍໃນເວລາລັດຖະການ ນັ້ນກໍຄື 3 ມື້. ກໍລະນີທີ່ເຮົາສະໝັກວັນເສົາວັນທິດ ມັນກໍຈະໄປຄຳນວນໃນວັນຈັນເນາະ, ເພາະວ່າວັນເສົາວັນທິດເຂົາເຈົ້າບໍ່ໄດ້ເຮັດວຽກວ່າຊັ້ນຊະ. ຫຼັງຈາກທີ່ເຮົາອະນຸມັດຜ່ານເນາະ ຫຼືວ່າເຂົາເຈົ້າອະນຸມັດຜ່ານ ມັນກໍຈະແຈ້ງທາງ Gmail ຫຼືວ່າທາງ BCL One ຂອງເຮົາ ວ່າບັນຊີຂອງເຮົາຜ່ານແລ້ວປະມານນັ້ນ. ຖ້າຫາກວ່າເຂົາເຈົ້າອະນຸມັດແລ້ວ ເຮົາກໍສາມາດທີ່ຈະຊື້ຂາຍຫຸ້ນເນາະ ຜ່ານແອັບ BCL One ໄດ້ເລີຍ. ໂອເຄ ແລະ ຄລິບນີ້ກໍຈະປະມານນີ້ເນາະ ວິທີການສະໝັກບັນຊີຊື້ຂາຍຫຸ້ນລາວຜ່ານແອັບ BCL One. ເຊິ່ງໃນຄລິບໜ້າ ຖ້າຫາກວ່າເຮົາມີຄວາມຮູ້ ເຮົາກໍຈະມາແບ່ງປັນວິທີການຊື້ຂາຍຜ່ານບັນຊີຫຼັກຊັບທີ່ເຮົາໄດ້ລົງທະບຽນໄປມື້ນີ້. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.